ຄັນເຮົາເວົ້າເລື່ອງບຸນພະເວດແລ້ວ ມັນເປັນປະເພນີລວມຂອງຊາດ ເປັນບຸນມະຫາຊາດ. ແຕ່ພິເສດຢູ່ເມືອງປາກລາຍນີ້ລະ ມັນມີຜີຂົນເນາະ. ຄຳວ່າຜີຂົນນີ້ ຕາມການສືບສາວລາວເລື່ອງຕາມຕຳນານຂອງບຸນພະເວດໃນສະໄໝກ່ອນ ຖືວ່າພະເວດນີ້ຖືກພໍ່ ຄືພະຍາບໍລົມມະສີຊົນໄຊ ໄລ່ໜີອອກຈາກເມືອງປະເສດໄຊ ແລ້ວໄປຢູ່ປ່າເນາະ ຢູ່ເຂົາຄີລີວົງກົດ 7 ປີ 7 ເດືອນຫັ້ນແຫຼະ ເພິ່ນວ່າຕາມຕຳນານຫັ້ນແຫຼະ. ແລ້ວບາດນີ້ກໍມີພູດຜີປີສາດ ຜີປ່າຜີເມືອງ ອາຮັກລັກຂາປົກປ້ອງພະເວດສັນດອນກັບພັນລະຍາ ກັບນາງບາທີເນາະ ຢູ່ຫັ້ນ ກໍເລີຍສະໜິດສະໜົມກັບພະເວດບາດນີ້. ພາຍຫຼັງທີ່ພະຍາບໍລົມມະສີຊົນໄຊສຳນຶກຜິດວ່າຕົວເອງນີ້ໄດ້ໄລ່ລູກອອກຈາກເມືອງ ຍ້ອນວ່າພະເວດເປັນຜູ້ໃຈກວ້າງໃຈຂວາງ ເປັນຜູ້ທານຊ້າງທານມ້າ ທານທຸກສິ່ງທຸກຢ່າງ ທານລູກທານເມຍ ກໍເລີຍໄລ່ໜີຫັ້ນນະ ສຳນຶກຜິດ ໂອ້ ບໍ່ໄດ້ ພວກເຮົາຄວນໄປອາລາທະນານິມົນເອົາພະເວດນັ້ນຄືນມາສະເຫວີຍເມືອງດັ່ງເກົ່າ. ກໍຈຶ່ງໄດ້ແຕ່ງໄພ່ຟ້າລາຊະດອນ ແຫ່ແຫນແຜນກັ້ງກັນໄປ ອັງເຊີນເອົາຢູ່ເຂົາຄີລີວົງກົດເນາະ. ເມື່ອເວລາເຊີນແລ້ວກໍມີການເຊີນຫັ້ນແຫຼະ ມີຄວາມເຊີນ ພໍ່ກໍເຊີນ ລູກກໍຕອບ ພະຍາບໍລົມມະສີຊົນໄຊກໍເຊີນ ພະເວດສັນດອນກໍຕອບ. ສຸດທ້າຍກໍຕົກລົງປົງໃຈວ່າ ໂອ້ ຕົກລົງ ຄັນຊັ້ນກໍອີກັບຄືນໄປສະເຫວີຍເມືອງດັ່ງເກົ່າ ເປັນທ້າວເລົ່າສອງທີ. ບາດນີ້ພູດຜີປີສາດອາລັກຂາທີ່ຢູ່ຮັກສາພະອົງຫັ້ນ ເກີດເອັນດູສົງສານ ຮ້ອງໄຫ້ລຳພັນອາສາມາສົ່ງ ທີ່ມາຂອງຜີຂົນເນາະ ຜີປ່າຜີເມືອງນັ້ນແຫຼະ ມາສົ່ງພະເວດຈົນຮອດປະຕູເມືອງ. ພະເວດເຂົ້າເມືອງແລ້ວ ພູດຜີປີສາດກໍເລີຍພາກັນກັບຄືນໜີ. ອັນນີ້ຕາມຕຳນານເນາະ. ບາດນີ້ມີເກຈິອາຈານຢູ່ທາງເມືອງປາກລາຍພວກເຮົານີ້ແຫຼະ ໂອ້ ເຮົາກໍຄວນຄິດຄົ້ນເລື່ອງຜີຂົນນີ້ທີ່ມາສົ່ງພະເວດນີ້ ເຮັດເປັນຜີຂົນຕົວຈິງເບິ່ງ. ຈຶ່ງມີເກຈິອາຈານມາປະດິດຄິດແຕ່ງສານຫົວຜີຂົນຂຶ້ນມາ ເອົາແພມາຫຸ້ມ ເອົາປູນຂາວທາ ແລ້ວກໍເອົາອັນນາເປືອກກ້ວຍຫັ້ນມາຍ້ອຍໆໆເປັນຜົມ ເອົາກ້າບໝາກພ້າວມາເຮັດຕາເຮັດດັງ ແລ້ວກໍທາສີ ແລ້ວກໍເອົາແພເກົ່າໆມານຸ່ງໃຫ້ຄືຜີນີ້ ແລ້ວກໍແຕ່ລະປີ ແລ້ວກໍຈະມີຢູ່ປະມານ 10 ຫຼື 20 ໂຕ ແລ້ວກໍມີການບວງສວງຄັກແນ່ ແຕ່ກີ້ຜູ້ໃດຊິເຂົ້າຜີຂົນນະເນາະ ມີການບວງສວງ ຄືກັບອັນນາເຂົາຊິສະແດງໜັງນີ້ແຫຼະ. ມີການບວງສວງກໍສົບ ສົບແລ້ວກໍເອົາໄປໄວ້ປ່າພຸ້ນແຫຼະ ບໍ່ໄດ້ສົບເລາະບ້ານດອກ. ດຽວນີ້ເຂົາເລາະບ້ານແລ້ວ ເປັນປະເພນີນິຍົມແລ້ວ. ຮອດມື້ແຫ່ພະເວດ ກໍເລີຍສົບຜີຂົນຫັ້ນແຫຼະ ໄປ ແລ້ວໄປສົມມຸດເອົາປ່າໄມ້ຮົ່ມໄມ້ ບ່ອນຊຸ່ມບ່ອນເຢັນຈຳນວນໜຶ່ງທີ່ສົມມຸດໄວ້ ທີ່ຫາໄດ້ຢູ່ຕາມອ້ອມແອ້ມຕົວເມືອງ ແລ້ວກໍໄປອັງເຊີນພະເວດຕາມຄຳເຊີນຫັ້ນແຫຼະ. ຄູບາກໍສົມມຸດເປັນພະເວດ ແລ້ວກໍພໍ່ອອກກໍສົມມຸດເປັນພະຍາບໍລົມມະສີຊົນໄຊ ກໍເຊີນກັນໄປເຊີນກັນມາ ແລ້ວກໍຕົກລົງປົງໃຈ ແລ້ວກໍແຫ່ກັນມາ ແລ້ວກໍມີຜີຂົນນັ້ນແຫ່ຕາມຫຼັງມາຍາບໆໆໆ ແລ້ວມາຮອດປະຕູວັດ ເຮົາກໍເລີຍແຫ່ພະເວດເຂົ້າໄປສາລາຫໍແຈກ ຜີຂົນກໍເລີຍເອົາກັນເລີກລາລົງໄປຈູດໄປເຜົາຖິ້ມ. ຄັນຢູ່ວັດສີສະຫວ່າງບົງມອນຂອງນີ້ ເຂົາເຈົ້າກໍເອົາໄປເທລົງນ້ຳຂອງພຸ້ນ ກໍດຳລອດສາມເທື່ອ ແລ້ວກໍແປວ່າໝົດເຂດໝົດຂວາງ ແລ້ວກໍອອກມາປ່ອຍໄຫຼໄປ. ອັນນີ້ແມ່ນທີ່ມາຂອງຜີຂົນເມືອງປາກລາຍ.